ສະຫວັດດີຄັບ ມື້ນີ້ພາມາຊົມບັນຍາກາດທົ່ງໄຮ່ທົ່ງນາຂອງບ້ານລຸງອຶ່ງ. ເຂົ້າກຳລັງຂຽວເລີຍ ຊ່ວງນີ້ກໍເລີຍມາອັບເດດໃຫ້ພີ່ນ້ອງໄດ້ເຫັນເນາະ. ກຳລັງງາມເລີຍພີ່ນ້ອງ ເຂົ້າເນາະ. ນີ້ ເປັນໃດພີ່ນ້ອງ ເຂົ້າຄັກເລີຍເນາະ ກຳລັງຫຼົກຫຍ້າເລີຍນີ້ເນາະ ສວຍງາມ. ເປັນນາ ນາລຸ່ມພີ່ນ້ອງເນາະ ນາຮ່ອງນາລຸ່ມເນາະ ຖືວ່າສວຍງາມເນາະ. ພຸ້ນກະຕູບເຮົາຢູ່ພຸ້ນເນາະ ແຕ່ວ່າດຶງໄຟລົງມາເດ້ພີ່ນ້ອງເອີຍເນາະ ດຶງໄຟລົງມາເນາະ. ຖຽງພໍ່ໃຫຍ່ຫອມອັນນີ້ເນາະ. ເພິ່ນປູກຫຼາຍຢ່າງເນາະ ນີ້ ເປັນບ້ານສວນຢູ່ແຄມທົ່ງນາພີ່ນ້ອງເນາະ. ນີ້ ນາກໍບໍ່ໄດ້ໄກດອກ ຕີນບ້ານພີ່ນ້ອງເນາະ. ຊ່ວງເຊົ້າເນາະ ຊ່ວງເຊົ້າ ມາຈອບເບິ່ງເຂົ້ານ້ຳຊ້ຳປາພີ່ນ້ອງເນາະ. ສ່ວນຫຼາຍເຂົາຈະອອກມາຢູ່ຕາມໄຮ່ຕາມນາແລ້ວເນາະ. ຊ່ວງນີ້ແຖວໃນບ້ານກໍຈະບໍ່ມີຄົນປານໃດດອກພີ່ນ້ອງເນາະ ບໍ່ຄ່ອຍມີຄົນເນາະ ເຂົາຈະມາຢູ່ໄຮ່ຢູ່ນາເບິດເນາະ. ນີ້ເຂົ້າງາມຂະໜາດເລີຍພີ່ນ້ອງເນາະ. ເຂົ້າພັນ 11 ເດີພີ່ນ້ອງເອີຍ ພັນ 11 ເນາະ ງາມໆ ກຳລັງແຕກກໍເລີຍ. ນີ້ ນ້ຳນີ້ຖືວ່າຊ່ວງນີ້ມັນຝົນແລ້ວ ເຮົາກໍແບບເຮັດປາກເປັ່ງລົງເນາະ. ຖ້າວ່າຕິດຕາມສະພາບອາກາດແລ້ວ ເຮົາກໍຊິຕັນໄວ້ເນາະພີ່ນ້ອງເນາະ ຕັນໄວ້. ທ້ອງຟ້າຄຶ້ມເລີຍມື້ນີ້ພີ່ນ້ອງ ທ້ອງຟ້າຄຶ້ມເນາະ. ມີເຈົ້າທຸຍໂຕໜຶ່ງພຸ້ນເນາະ ເຂົາປູກໄວ້ຢູ່ ກິນຫຍ້າຢູ່ພຸ້ນເນາະພີ່ນ້ອງ. ໄປທາງນັ້ນທົ່ງນາກວ້າງເດ້ພີ່ນ້ອງເອີຍເນາະ ທົ່ງນາກວ້າງ. ນີ້ ໂອ້ ກຳລັງງາມເລີຍເນາະພີ່ນ້ອງ ເຂົ້າເນາະ. ເປັນຈັ່ງໃດລະ ຄັກບໍ່ເນາະ? ຝົນອີກແລ້ວພີ່ນ້ອງເອີຍເນາະ ຕະຫຼອດເລີຍເດືອນນີ້ ຝົນຕະຫຼອດເລີຍເນາະ ຝົນຕົກຕະຫຼອດເລີຍ. ຝົນມາແລ້ວທຸກຄົນເນາະ ມັນກໍຈະຢູ່ປະມານນີ້ແຫຼະ ຊ່ວງເຊົ້າເນາະ ຊ່ວງເຊົ້າຝົນຈະມາເລີຍເນາະ. ນີ້ຜັກແວ່ນເພິ່ນຫຼົກອອກຈາກທົ່ງນາເດ້ ພໍ່ໃຫຍ່ລັດເພິ່ນຫຼົກອອກເນາະ. ນີ້ຜັກແວ່ນມາແລ້ວພີ່ນ້ອງເນາະ ກິນກັບແກງໜໍ່ໄມ້ໄດ້ເລື່ອງເນາະ. ຝົນກະເຂົາເອີ້ນວ່າຝົນໄລ່ແບ້ທາງນີ້ເນາະ ຝົນໄລ່ແບ້ເນາະ. ຕູບຍາຍດາເນາະ ກັບສາມີເພິ່ນນອນປະຈຳເລີຍ ລ້ຽງເປັດລ້ຽງໄກ່ພ້ອມເນາະ. ຄອງໂຕນີ້ນີ້ຈະເປັນຄອງເລັກໆເນາະ ຜ່ານທົ່ງນາເນາະ ຜ່ານທົ່ງນາກະເຮົາກະຍາມຈັ່ງໜ້ອຍ ເດືອນກາງ 9 ກາງ 10 ນີ້ເຂົາກະຈະມາໃສ່ສອນໃສ່ໄຊເນາະ ໃສ່ໂຕ່ງເນາະ. ເບື້ອງນັ້ນຈະເປັນຮ່ອງໃຫຍ່ເດ້ພີ່ນ້ອງເນາະ ຮ່ອງໃຫຍ່ມາແຕ່ພຸ້ນແຫຼະ ທົ່ງນາທາງແຄມຕີນບ້ານພຸ້ນເນາະ. ນີ້ ຝົນຂະໜາດໃດນີ້ ຝົນຕົກຢູ່ນີ້ເນາະ ແບບວ່າມັນລິນຕະຫຼອດນະພີ່ນ້ອງເນາະ. ຜົນກະທົບຈາກພາຍຸ ເຂົາເອີ້ນວ່າດໍຟິນເນາະ ທີ່ກໍ່ຕົວຢູ່ທາງມະຫາສະໝຸດປາຊີຟິກເນາະ. ນີ້ກະຕູບນ້ອຍເຮົາເນາະ ຝົນຕົກເຮົາກຳລັງຊິຍ່າງເຂົ້າພີ່ນ້ອງເນາະ. ບໍ່ມີແດດເລີຍພີ່ນ້ອງ ຕະຫຼອດ 3 ອາທິດທີ່ຜ່ານມາເນາະ. ເດີນທາງໄປໃສມາໃສກໍຍາກໆ ພີ່ນ້ອງເນາະ. ປີນີ້ນ້ອຍໜ້າບໍ່ຄ່ອຍມີພີ່ນ້ອງເນາະ ໝາກຂຽບ ບ້ານຜົມເອີ້ນວ່າໝາກຂຽບ ມັນບໍ່ຄ່ອຍມີເນາະພີ່ນ້ອງ. ມັນບໍ່ຄືບາງປີເນາະ. ນີ້ກໍຕະໄຄ ຫົວສີໄຄບ້ານຜົມເນາະ ແລ້ວກໍມີກໍໄຜ່ບົງເນາະ. ທີ່ສຸດກໍຄືໜອງປາ ຫຼືວ່າບໍ່ປາກາງທົ່ງເນາະ. ເອີ ສອງອ້າຍນ້ອງເຂົາກຳລັງຊິຈັບງົວເນາະ ຈັບງົວຊົນເຂົາ ໂອ້ ເນາະ. ເພາະວ່າມັນຊ່ວງນີ້ເຂົາໃຫ້ຜູກເດ້ສັດລ້ຽງ. ນີ້ບ່ອນເຮົາພັກຜ່ອນເນາະພີ່ນ້ອງ ບ່ອນເຮົາພັກຜ່ອນເນາະ. ນີ້ໆໆ ເຫັນບໍ່ເນາະ. ຖືວ່າອາກາດເຢັນໆ ຍາມຮ້ອນເຮົາກະອັນນັ້ນ ສາມາດມານອນພັກຜ່ອນໄດ້ເນາະ. ແຕ່ວ່າກໍຈະມືດໜ້ອຍໜຶ່ງເນາະພີ່ນ້ອງ ເພາະວ່າຊ່ວງນີ້ຝົນຕົກຕະຫຼອດເດ້ເນາະ. ເຮົາມີນີ້ຄວາມເຢັນເຄື່ອນທີ່ຕັ້ງໄວ້ໃນທົ່ງນາອີກ ມີໄຟດຶງມາຈາກບ້ານໃຫຍ່ເນາະ. ນີ້ເລີຍທຸກຄົນ ນີ້ເນາະ ບັນຍາກາດ ນີ້ກໍມີສວນຫຍ່ອມໆເນາະ. ເອົາລະພີ່ນ້ອງເນາະ ກະຊິພໍສ່ຳນີ້ກ່ອນເນາະ ພໍສ່ຳນີ້ກ່ອນເດີເນາະ. ເພາະວ່າເຮົາຈະມາອັບເດດໃຫ້ເຫັນທຸກຊ່ວງທຸກຊ່ວງເນາະ. ຕອນນີ້ເຂົ້າກຳລັງແຕກກໍເນາະ ຖືວ່າເດືອນກ່ອນໆຫັ້ນ ຊ່ວງດຳ ມັນຢາກແລ້ງເນາະພີ່ນ້ອງເນາະ ຝົນຕົກຄັ້ງໜຶ່ງຄັ້ງດຽວເນາະ ມັນຢາກແລ້ງ. ໂອ້ ມີປາພ້ອມໄດ໋ພີ່ນ້ອງ ມີປາໃນນາພ້ອມໄດ໋ນີ້ເນາະ. ເອີ ພວກປາຊ່ອນ ປາເຂັງ ປາໝໍເນາະ. ມັນມີບ່ອນ ມັນບ່ອນປອກແປກປອກແປກຢູ່ເນາະພີ່ນ້ອງເນາະ. ນີ້ຝົນກຳລັງເລີ່ມມາເລີຍເນາະ. ຊິໄດ້ອຳລາພາຈາກພີ່ນ້ອງເນາະ. ຂອບຄຸນທຸກການຮັບຊົມເດີພີ່ນ້ອງເນາະ ທີ່ເຂົ້າມາຮັບຊົມບັນຍາກາດທາງເຂດ ສປປ ລາວເນາະ. ຂອບອົກຂອບໃຈເນາະ. ຖ້າຄລິບນີ້ມີປະໂຫຍດ ຫຼືວ່າມີຄວາມແບບສວຍງາມກະແຊໄວ້ແດ່ເດີພີ່ນ້ອງເນາະ. ຝາກກົດໄລກົດແຊ ຝາກເປັນກຳລັງໃຈບ້ານລຸງອຶ່ງເນາະ ບ່າວສະຫວັນເນາະ. ຂອບໃຈ.